ຮືອນ. ເອົາເນາະທຸກຄົນ ນີ້ກະມາຮອດເຮືອນສາວຕຸກຕາແລ້ວເນາະ. ນີ້ກະຄືເຮືອນເພິ່ນ. ນີ້ ພໍ່ແມ່ໄປໃສເບິດ? ລາວອອກນາ. ພໍ່ແມ່ອອກນາ. ໂອ້ຍ ເພິ່ນບໍ່ໄດ້ອອກດອກ ມື້ນີ້ເຮົາຊິມາຫຼິ້ນນຳເພິ່ນ. ພໍດີ. ສາວຕຸກຕາເພິ່ນບໍ່ອອກມື້ນີ້ ເພາະວ່າບ່າວສຸກມາຫຼິ້ນນຳເນາະ. ໂດຍ. ບ່າວສຸກກໍບໍ່ໄດ້ຫຍັງມາຝາກມື້ນີ້. ໂອ້ຍ ບໍ່ໄດ້ມາດອກ ໄດ້ແຕ່ໃຈນີ້ແຫຼະເອົາມາ. ເອົາແຕ່ໃຈ. ເອົາແຕ່ໃຈເອົາມາ. ໂອ້ຍ ເພິ່ນ ເອີຍ ໃສ່ຫຍັງມາຝາກ. ໂອ້ ມື້ໜ້າພຸ້ນແຫຼະ. ບໍ່ ມື້ໜ້າຊິມາຫາອີກບໍ່ນີ້? ເອີຍ ຈັກແຫຼະ ລົມກັບລາວ ກັບລາວໃຫ້ມາກໍມາແຫຼະ. ລາວບໍ່ໃຫ້ມາ ລາວກໍມາ. ມື້ນີ້ມັນ ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ບໍ່ມີຫຍັງມາຝາກກັນຫຍັງມື້ນີ້ຄັບ. ມາຫຼິ້ນຊື່ໆດອກ. ເພິ່ນບໍ່ມີຫຍັງມາຝາກມື້ນີ້ ເພິ່ນຟ້າວຢາກມາເດ້ ບໍ່ໄດ້ຊື້ອີ່ຫຍັງ. ເພິ່ນວ່າໄປ ໄປ ຟ້າວໄປ ເພິ່ນວ່າ. ມັນແດດມື້ນີ້ ນີ້ກໍ ໂອ້ ມື້ນີ້ກໍແດດແຈ່ມຢູ່ທຸກຄົນເອີຍ. ມື້ວານນີ້ຝົນຕົກເບິດມື້ເນາະ ມື້ນີ້ເພາະວ່າແດດ. ຫຼາຍຄົນໄດ້ອັນວ່າ ອັນຈະໄດ້ເຟສລາວ ບໍ່ໃຫ້ດອກ. ເອົາເອງເຮົາ. FC ວ່າ ໂອ້ຍ ຂໍເຟສສາວຕຸກຕາແດ່ ເພິ່ນວ່າ ໂອ້ຍ ບໍ່ໄດ້ໃຫ້ດອກເຮົາ. ເປັນຈັ່ງໃດສາວຕຸກຕາ ດຽວນີ້ກະມີຄົນແຊັດມາລົມນຳຢູ່ບໍ່? ກະມີຢູ່ເປັນບາງເທື່ອ. ມີຢູ່ເນາະ ແຕ່ກະມີຄົນຖືກໃຈລະບໍ່? ບໍ່ມີນະ. ບໍ່ທັນມີເນາະ. ຍັງ. ຫຼືວ່າຖືກໃຈແຕ່ບ່າວສຸກນີ້ບໍ່? ເອີຍ ບໍ່ນຳນັ້ນ. ມາພໍສອງສາມເທື່ອຖືກໃຈອີ່ນາຍ. ບໍ່? ໂອ້ຍ ຄັນວ່າຖືກໃຈນີ້ ບ່າວສຸກຊິທ່ຽວມາເລື້ອຍໆເດ້ນີ້. ທ່ຽວມາຫຼິ້ນເລີຍເຮົາ. ຄັນ ບໍ່? ຄັນເພິ່ນມານີ້ຊິໃຫ້ມາບໍ່? ໃຫ້ມາ. ແຕ່ຮູ້ຈັກປານນີ້.